ສັບ ຫຼືວ່າແປວ່າຄຳກຳມະເດີ ຕົວນີ້ນະ ຄຳສັບທີ່ເປັນຄຳກຳມະເນາະ ຄຳກຳມະ ຫຼືຄຳກິລິຍາ ມັນບອກວິທີການການກະທຳເນາະ. ໂອເຄ ເຮົາຊິພາກັນໄປອ່ານໜ້ອຍໜຶ່ງກ່ອນເນາະ ແລ້ວຈຶ່ງພາກັນຝຶກອ່ານອີກບາດໜຶ່ງ ເຮົາຊິລອງສ້າງເປັນປະໂຫຍກເບິ່ງ. ໂອເຄ ຕົວນີ້ອ່ານແນວໃດ? ຕົວນີ້ number one, start from, repeat after me, everybody. Break. Break. Okay, break. Break. Break an egg. Break an egg. An egg ເນາະ. Break an egg. Melt. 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 Peel. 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 ອອກຕົວ ລໍ ເດີ ອອກຕົວ ລໍ. ໂອເຄ spread. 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 Layer. Layer. Roll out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 . ໂອເຄ fly. Fly. Mix. Mix. Test. Test. Add. Add. Cut. Cut. Chop. Chop. ອັນນີ້ ຊໍ ເນາະ ເປັນ ຊໍ ຊໍ ເນາະ ເປັນ chop ອັນນີ້ເນາະ ເປັນສັບເນາະ ສັບຫຸ່ງຫັ້ນນະ. Slice. Slice. Grate. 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 Roast. Roast. Bake. Bake. Stir. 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 ບໍ່ມີສະຫຼະອະເດີ ເປັນ stir. Stir. ໂອເຄ boil. Boil. Steam. Steam. Barbecue. Barbecue. Barbecue ຕົວນີ້ໝາຍຄວາມວ່າເອົາໄປປີ້ງ ໃນລັກສະນະຂອງ barbecue ເນາະ ສຽບແລ້ວໄປປີ້ງ ເຮັດ barbecue ເນາະ ຄວາມໝາຍໄປເຮັດ barbecue ເນາະ ຕົວນີ້. Pour. Pour. Pinch. Pinch. Whip. Whip. ຕົວນີ້ບໍ່ອອກສຽງເດີ ອອກແຕ່ຕົວ ວໍ ເປັນຕົວ ວໍ ເນາະ. Winch. Winch. ມັນ whip ເນາະ ອັນນັ້ນ whip ເນາະ whip ອັນນີ້ pinch. ໂອເຄ ບັດນີ້ເອົາໄປລອງອ່ານ ຝຶກ ບັດນີ້ practice the pronunciation by yourself ບັດນີ້ນະ. ແປຄືນມາໃຫ້ເບິ່ງຈ້ະ ແຕ່ລະຂໍ້. ແປບໍ່? ແປລາວເດ້. ເອົາມາແປນຳກັນເດີ ບັດນີ້ເດີ. ແປນັ້ນຢາກຍາກເນາະ ບໍ່ແມ່ນພໍ່ຄົວມາແປ ແຕ່ວ່າຊິແປຈັ່ງຊີ້ເນາະ. ຄຳວ່າ break ຕົວນີ້ແມ່ນສ່ວນຫຼາຍເຂົາມັກໃຊ້ກັບໄຂ່ເນາະ ແບບໄປຕອກໄຂ່ເນາະ ຕອກໄຂ່ເຮັດໃຫ້ໄຂ່ແຕກຫັ້ນນະເນາະ ເຮົາໄປຄົນໄປເນາະ ຕອກໄຂ່ເນາະ ແມ່ນບໍ່? ເຄາະໄຂ່ຫຼືຕອກໄຂ່ ລັກສະນະມັນເນາະ. ບັດນີ້ melt ເອົາໄປລະລາຍເນາະ ເອົາໄປລະລາຍແລ້ວເຮັດໃຫ້ມັນເປື່ອຍ ຕົວນີ້ນະ. ສົມມຸດວ່າກ້ອນນ້ຳແຂງນີ້ນະ ມັນຕິດກັນແລ້ວເອົາໃຫ້ມັນເປື່ອຍ ຢູ່ໃນໄອສະຄຣີມອີ່ຫຍັງເຮົາເປື່ອຍເດ້. ຄຳວ່າ peel ຕົວນີ້ປອກຫຍັງ? ປອກເປືອກເນາະ ປອກເປືອກ ປອກໝາກໄມ້ນີ້ແຫຼະ ລັກສະນະໝາກໄມ້ມັນເນາະ ປອກເປືອກຕົວນີ້. ຄຳວ່າ spread spread ແປວ່າເອົາໄປທາເນາະ ເອົາໄປທາ ຫຼືວ່າແປວ່າເອົາໄປລາດໜ້າບໍ? ແຕ່ວ່າລັກສະນະຕົວນີ້ມັນໃຊ້ເອົາໄປທາເຂົ້າຈີ່ ຫຼືວ່າເອົາໄປທາຂະໜົມປັງນະ ເອົາເນີຍອີ່ຫຍັງໄປທາເລີຍ. ເວລາເຮົາໄປດອງອີ່ຫຍັງເນາະ ຕົວອີ່ຫຍັງ ຕົວດຳໆນະ ປາເຕ້ນັ້ນເນາະ ເອົາມາທາ ທາແລ້ວກິນອັນນັ້ນ ແນວນັ້ນ ອັນນັ້ນ spread ເນາະ spread. Layer layer ເປັນອີ່ຫຍັງປະນີ້ ວາງເປັນຊັ້ນເດີ ວາງເປັນຊັ້ນ ໝາຍຄວາມວ່າເອົາຂະໜົມປັງອີ່ຫຍັງມາວາງ ວາງ ວາງຂຶ້ນ. ຢູ່ເຂັ້ມຂອງນະ ມັນມີເນາະ ຕົວກ້ອນໃຫຍ່ໃນຊີ້ນະນະ ເຂົາຕັດໆໆເອົາມາວາງກັນນັ້ນເດ້. Roll out roll out ແມ່ນເອົາໄປເຮັດຫຍັງ? ເອົາໄມ້ມາແລ້ວມາໝູນເນາະ ໝູນກັບແປ້ງນະ ຕີແປ້ງ ຕີແປ້ງ ແມ່ນ ໜ້າຈະໃຊ້ຕົວນັ້ນແຫຼະເນາະ roll out ຕີແປ້ງເນາະ ຕົວນີ້ນະ ຕີເອົາໄມ້ເນາະ ຕີແລ້ວເອົາໄມ້ຂູດໄປຂູດມາໄດ້ບັດນີ້ນະ. Fry fry ນີ້ແປວ່າທອດ ທອດ ຫຼືວ່າຈືນ ຂົ້ວ ພາສາລາວມັນແປໄດ້ຫຼາຍຢ່າງເນາະ ເອົາໄປທອດ ໄປຂົ້ວ ໄປຫຍັງ? ທອດຜັກບົ້ງວ່າແນວໃດ? ຜັກບົ້ງໄຟແດງ ຜັກບົ້ງພາສາອັງກິດວ່າແນວໃດ? Morning glory. ກໍ fry morning glory ແລ້ວເນາະ ບໍ່ໄດ້ຍາກເດ້ເນາະ ທອດ ທອດໄກ່ກໍ fry chicken ເນາະ ຂາໄກ່ ທອດຂາໄກ່ ທອດໄກ່. Mix mix ເອົາໄປປະສົມເດີ ຕົວນີ້ເດີ ເອົາໄປປະສົມ ເອົາໄປປົນກັນເນາະ ຕົວນັ້ນ. Mix ຕົວນີ້ແມ່ນເອົານ້ຳປະສົມກັບອັນນີ້ກໍໄດ້ ເຫຼົ້າອີ່ຫຍັງກໍແມ່ນໃຊ້ mix ຄືກັນເນາະ ຕົວນີ້. ຄຳວ່າ taste taste ແປວ່າໄປຊິມ ຊິມອາຫານ ຫຼືຊິມລົດຊາດເນາະ. ຄຳວ່າ add add ແປວ່າເອົາໄປຕື່ມເນາະ ຕົວນີ້ນະ ຕື່ມອີ່ຫຍັງໃສ່ກໍຕື່ມໃສ່. Cut ຄຳວ່າ cut ແມ່ນຕັດເນາະ ຕັດ ຕັດ ຕັດເປັນຕອນເປັນຫຍັງ cut. ຄຳວ່າ chop chop ຄືມັນເຮົາໄປສັບ ຫຼືວ່າໄປຊອຍແບບມຸ່ນໆຫັ້ນນະ ເວລາເຮົາຊອຍມັນຈະຊອຍໄວເນາະ ຊອຍຜັກຫອມມັນເດ້ເນາະ ເອົາມາຕັດໆ ຊອຍໆ. ຄຳວ່າ slice ອັນນີ້ເຮັດຫຍັງ? ຊອຍ ຫຼືວ່າຕັດ ຫຼືວ່າເປັນປ່ຽງຕົວນີ້ນະ slice ເນາະ. ຄຳວ່າ grate ແນ່ ຕົວນີ້ແມ່ນເອົາຫຍັງ? Grate ແມ່ນເອົາໄປ ເອົາໄປຖູເນາະ ເອົາໄປຫຸບຫັ້ນນະ ເຂົາຮ້ອງຫຍັງພາສາລາວ? ເອົາເຫຼັກມາແລ້ວມາຖູມັນເນາະ ມັນຕົກລົງລຸ່ມຫັ້ນນະ. ຂູດ. ຂູດເນາະ ຂູດ ໄປຂູດເນາະ. ເອົາ ບັດນີ້ນະ roast ຄຳວ່າ roast ມັນປີ້ງເນາະ ສ່ວນຫຼາຍຈະປີ້ງຢູ່ໃນເຕົາອົບເນາະ ມີຕົວປີ້ງ. ຫຼືວ່າໃສ່ກຣິວກໍໄດ້ ກຣິວ ສ່ວນຫຼາຍລັກສະນະຂອງກຣິວແມ່ນຈານທີ່ເຂົາເຈົ້າປີ້ງປາ ປີ້ງຫຍັງ ປີ້ງຢູ່ອັນເຕົາຖ່ານອີ່ຫຍັງນະ ກຣິວເນາະ ກຣິວ. ຄຳວ່າເບກແມ່ນອົບເນາະ ອົບ ເບກ ອົບຂະໜົມ ສ່ວນຫຼາຍນະ ອົບຂະໜົມເນາະ ເອົາໄປໃສ່ເຕົາອົບຫັ້ນນະ ສະເຕີ ສະເຕີແປວ່າຫຍັງບັດນີ້ ສະເຕີ? ຄົນ. ເອົາມາຄົນເນາະ ຄົນເຂົ້າກັນ ເຂົ້າກັນ. ບອຍ ບອຍ ບັດນີ້ບອຍແປວ່າ ຕົ້ມ ຕົ້ມເນາະ ຕົວນີ້ງ່າຍເນາະ ບອຍ ບອຍອອກສຽງ ບອຍ ຄ້າຍໆຄືຕົວບອຍເນາະ ແຕ່ບໍ່ແມ່ນເດີ ຕົວນີ້ບອຍ ຕົວແອວເນາະ ຕົວນີ້ເນາະ ແປວ່າໄປຕົ້ມ. ສະຕີມແປວ່າ ໜຶ້ງ ໄປໜຶ້ງເນາະ ໜຶ້ງປາວ່າແນວໃດ? ສະຕີມຟິດ ງ່າຍເດີ ສະຕີມເນາະ ກໍຢາກໄປໜຶ້ງຕົວໃດກໍເອົາມາຕື່ມໃສ່ເນາະ ຕົ້ມອີ່ຫຍັງຄືກັນ ອັນນີ້ເນາະ ບອຍເນາະ ໂອເຄ. ສ່ວນຫຼາຍຕົ້ມນີ້ແມ່ນຕົ້ມອັນນັ້ນເດີ ຕົ້ມແບບບໍ່ໄດ້ໃສ່ເຄື່ອງປຸງນີ້ເນາະ ກໍຄືອັນນັ້ນເດ້ ຕົ້ມນ້ຳລ້າໆ ບໍ່ ຕົ້ມໄຂ່ຕົ້ມຫຍັງ. ບາບີຄິວ ບາບີຄິວແມ່ນໄປເຮັດບາບີຄິວເນາະ ເຮັດບາບີຄິວໝາຍຄວາມວ່າສຽບມັນເອົາໄປປີ້ງ. ຄຳວ່າພໍ ພໍເອົາໄປຫຍັງ? ເອົາໄປຖອກ ຫຼືວ່າໄປເທເນາະ ຖອກ ຫຼືວ່າເທ. ຄຳວ່າພິນຊແມ່ນເອົາໄປຫຍິບໆໃສ່ເນາະ ເອົາມາແລ້ວກໍເອົາຜັກຫອມມາແລ້ວໃສ່ເນາະ. ເອົາມືໄປນຳເນາະ ວິບ ວິບແມ່ນໄປຕີແປ້ງ ສ່ວນຫຼາຍມັນເປັນໄຟຟ້າໄດ້ສຽບແລ້ວມັນຄົນລົງເນາະ. ແຕ່ລະໂຕນີ້ນະ ຄັນບໍ່ຮູ້ລະຂຽນເຂົ້າຢູທູບ ມັນບອກວິທີເຮັດດອກເນາະ ໂຕນີ້ນະ ໂອເຄ ເອົາ ບັດນີ້ໄປຝຶກອ່ານອີກເດີ ຝຶກອ່ານເບິ່ງເນາະ ຈຶ່ງອັນນັ້ນເນາະ ຈຶ່ງໄປຊິພາສ້າງປະໂຫຍກໜ້ອຍໜຶ່ງເນາະ ເກຣດ.